ໝົດນີ້ຈັ່ງໃດເນາະ? ທີ່ວ່າເລື່ອງເງິນເດີ ເລື່ອງເງິນມັນເປັນຈັ່ງໃດກໍດີກວ່າ. ເລື່ອງເງິນນະ ເງິນບ່າວຈິດມອບໃຫ້ນ້ອງຕຸກມື້ວານນີ້ນະ ລວມທັງເບິດນະມັນ 5 ລ້ານ ແລະເງິນສ່ວນຂອງນ້ອງຕຸກນະມັນ 3 ລ້ານ ສ່ວນຂອງແມ່ມົດລະມັນ 2 ລ້ານ ແຕ່ວ່ານ້ອງຕຸກໃຫ້ອັນແມ່ມົດມາພຽງແຕ່ 9 ແສນຫັ້ນນະ ກໍເລີຍຢາກໃຫ້ນ້ອງຕຸກນະເອົາມາສົ່ງພໍ່ຈ້ອຍໃຫ້ຄົບຕາມຈຳນວນ. ໂດຍ. ລະຊ່ຳນັ້ນໜຶ່ງດອກ ມັນເປັນແນວໃດ? ມັນເປັນເງິນອັນຂອງເອື້ອຍມົດເພິ່ນຫັ້ນນະ ມັນບໍ່ແມ່ນເງິນພໍ່ຈ້ອຍ. ມັນບໍ່ແມ່ນເງິນພໍ່ຈ້ອຍ ເປັນເງິນຂອງເອື້ອຍມົດ ເພິ່ນເວົ້ານະ ທາງຜູ້ໃຫຍ່ໃຈດີເພິ່ນນະ ບອກມາແນວນັ້ນ. ມີແຕ່ວ່າ ນັ້ນກໍມີແຕ່ວ່າໃຫ້ເພິ່ນລົງມາເອົາໂລດອ້າຍເອີຍ. ໂອ້ ໃຫ້ພໍ່ຈ້ອຍລົງມາເອົາເລີຍ. ໂດຍ ໂດຍ. ໂອ້ ຄືບໍ່ອັນເຈົ້າແລ່ນເອົາມາໃຫ້ລາວຊະ? ຕຸກເພິ່ນເວົ້າວ່າເພິ່ນຢາກຫັກເອົາຄ່າເງິນທີ່ວ່າຢູ່ໃນໂຮງໝໍເພິ່ນນະ ເພາະວ່າເງິນລ້ານເອັດເພິ່ນກໍບໍ່ເຫັນຫັ້ນນະ. ມັນບໍ່ກ່ຽວກັນ ໂຕນັ້ນນະ ເງິນຄ່າໂຮງໝໍໄປປົວໂຕເອງ ພັດຊິເອົານຳຜູ້ອື່ນມັນກໍບໍ່ໄດ້ແຫຼະ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທາງຝັ່ງລາວ ແລະກໍຝັ່ງໄທ ຢູ່ທາງຕ່າງປະເທດ ພີ່ນ້ອງ ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍ ພີ່ນ້ອງເນາະ ວຽງເນາະ ຫຼັງຈາກທີ່ວ່າໃຫ້ພໍ່ນ້ອງຕຸກເພິ່ນມາສົ່ງນ້ອງຕຸກ ຢ້ານລູກເພິ່ນໄຫ້ ຢ້ານເພິ່ນພ້າວ ພີ່ນ້ອງເນາະ ເຮົາກໍເລີຍຊິມາສຳພາດແມ່ມົດຕໍ່ ລໍພໍ່ຈ້ອຍລົງມາ ພີ່ນ້ອງເນາະ ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງເນາະ ສະບາຍດີອີກເທື່ອໜຶ່ງເນາະ ທາງເອື້ອຍມົດ ໂດຍ ທາງອັນນ້ອງຕຸກເພິ່ນກະພ້າວ ຢ້ານລູກເພິ່ນໄຫ້ແດ່ ແມ່ນ ວ່າຈັກໜ່ອຍເພິ່ນຊິລົງມານຳ ຄືມື້ວານນີ້ ຄືເວົ້າຫັ້ນແຫຼະ ພີ່ນ້ອງ FC ເນາະ ຄຳຊິຖາມຫຼາຍກະ ຄືເຫັນແລ້ວ ຄືເຫັນແຫຼະ ເອົາອ້າມມັງອຶ້ງຫັ້ນແຫຼະ ພີ່ນ້ອງເນາະ ໃນອັນທີ່ວ່າ ບາງເທື່ອບາງທີນີ້ ຄືເຮົາເວົ້າຫັ້ນແຫຼະ ພີ່ນ້ອງ ຄຳວ່າຊິເວົ້າເຂັ້ນຂັ້ນໃດ ເຮົາຮູ້ຢູ່ແລ້ວ ມັນເປັນແບບຫຼາຍເລື່ອງເນາະ ເລື່ອງລາວເຮົາຮູ້ຢູ່ ພໍຮູ້ ພໍອັນນັ້ນຢູ່ ກໍບໍ່ແຕກຕ່າງກັນກັບ FC ດອກ ບາງ FC ເພິ່ນຍັງມີຄອມເມັນເຂົ້າມາໄດ້ ໂອ້ ສູຄືບໍ່ຈັກຫຍັງແທ້ ຄືໂງ່ແທ້ວະ ມັນແນວນັ້ນແນວນີ້ ມັນກໍແມ່ນຢູ່ ພີ່ນ້ອງ ຮູ້ຈັກຢູ່ເນາະ ຮູ້ຈັກຢູ່ ຫາກແຕ່ບາງເລື່ອງບາງລາວກໍເຮົາບໍ່ໄດ້ເວົ້າຫັ້ນນະ ແຕ່ວ່າຖາມເບິ່ງ ແຕ່ເອົາມາຖາມນັ້ນກະສ່ຳກັນ ເຮົາຖາມເອງຄືເກົ່າເນາະ ໂດຍ ຄຳເຮົາເວົ້າກັນເອງຄືເກົ່າ ມີແຕ່ຄອຍບອກຄອຍລົມເອົາບາດ ແມ່ນເນາະ ໄດ້ຟັງເບິ່ງຕອນແລງ ຫຼືວ່າຕອນພໍ່ຂຶ້ນໄປສົ່ງນີ້ ເພິ່ນຊິເອົາໃຫ້ບໍ່ ຄືບໍ່ໃຫ້ ຊິໄດ້ບໍ່ເງິນເນາະ ຊິໄດ້ບໍ່ ຄືບໍ່ໄດ້ ແລ້ວແຕ່ແນວບາດນີ້ ມີຄຳບໍ່ໄດ້ໄດ້ໃສ່ທາງເອື້ອຍມົດ ຄັນບໍ່ໄດ້ກໍ ຄັນລູກມີບັນຫາເນາະ ວ່າເອົາໄປໃຊ້ຈ່າຍເບິດແລ້ວ ໃຊ້ໜີ້ແລ້ວກໍປ່ອຍໃຫ້ລູກ ກໍບໍ່ໄດ້ວ່າຫຍັງ ກໍຄືວ່າຊ່ວຍເຫຼືອລູກເນາະ ເຮົາກໍຫາໃໝ່ເນາະ ຖ້າພໍ່ແມ່ບໍ່ຍື່ນມືໃຫ້ກໍບໍ່ມີໃຜເນາະ ແມ່ນໆ ກໍຄືຊິປ່ອຍມືໃຫ້ລູກ ແຕ່ວ່າຄຳວ່າລູກວ່າເດືອດຮ້ອນແຫຼະ ໂດຍ ຈັ່ງໃດກໍປ່ອຍໄປກ່ອນ ໂດຍ ເຮັດແນວໃດຊະ ໂດຍ ມັນບໍ່ມີບ່ອນ ຊິເອົາຄືນກໍບໍ່ໄດ້ແລ້ວ ກໍຖືວ່າລູກກໍສ່ຳນີ້ເນາະ ຖືວ່າຊ່ວຍກັນ ມັນຈັ່ງຢູ່ກັນໄດ້ເນາະ ໂອ້ ບໍ່ຢາກມີເລື່ອງມີບັນຫາ ກໍຖືວ່າລູກເນາະ ໂດຍ ຈັ່ງໃດກໍພໍ່ແມ່ກໍຕ້ອງໃຫ້ເນາະ ໂດຍ ແຕ່ວ່າທີ່ເພິ່ນເອົາໄປກ່ອນນີ້ກໍຄືຊິຄິດບໍ່ທັນເນາະ ໂດຍ ແບບວ່າເອົາໄປໃຊ້ກ່ອນ ເອົາເງິນຂອງແມ່ນີ້ໄປໃຊ້ກ່ອນ ກໍແມ່ບໍ່ໄດ້ວ່າຫຍັງ ມາຖາມແລ້ວ ຖ້າວ່າບໍ່ມີໃຫ້ແມ່ກໍບໍ່ເປັນຫຍັງ ຖ້າໄດ້ໃຫ້ມາກໍແມ່ຊິໄປຊື້ເຂົ້າສານສອບໜຶ່ງເນາະ ໂດຍ ເຂົ້າສານກໍຫົກເຈັດແສນແລ້ວເນາະ ໂດຍ ແມ່ນ 10 ໂລ ແລະອັນໃນ ອັນ 750,000 ເຂົ້າສານ ພຸ້ນແລ້ວ ໂດຍ ຄຳວ່າອັນ ຄືເຈົ້າຄິດນີ້ ອັນຄຳວ່າບໍ່ມີຄົນຖາມນີ້ ເຈົ້າຄິດວ່າລູກຍັງຊິບອກເຈົ້າຢູ່ບໍ່? ກໍບໍ່ໄດ້ຄິດ ບໍ່ໄດ້ແບບວ່າ ເພາະວ່າບໍ່ໄດ້ຖາມເນາະ ເຮົາກໍບໍ່ໄດ້ສໍ້ອີກວ່າເງິນມັນມາຈາກໃສ ຈາກໃດເນາະ ຄິດຢູ່ວ່າຄັນມີເວລາວ່າງລູກຂຶ້ນມາຫາບໍ່ ກໍຊິລອງຖາມເບິ່ງຢູ່ ແຕ່ວ່າບໍ່ໄດ້ຕັ້ງໃຈວ່າຢາກລົງໄປຖາມ ຫຼືວ່າຈັ່ງຊັ້ນຈັ່ງຊີ້ ເພາະວ່າມັນຍາກເນາະ ລົງໄປທາງນັ້ນ ຖ້າມີໂອກາດກໍວ່າເວົ້າກັບພໍ່ຢູ່ວ່າຊິຖາມເບິ່ງວ່າ ລູກໃຫ້ເຮົາໃຊ້ບໍ່ ເງິນສ່ວນນີ້ທີ່ 900,000 ນີ້ ຫຼືວ່າມີຜູ້ໃຫຍ່ເພິ່ນໃຫ້ມາ ກັບພໍ່ກັບແມ່ຝາກໄວ້ ຫຼືວ່າແນວໃດ ກໍເວົ້າກັນຢູ່ວ່າຊິຖາມກັບພໍ່ ໂດຍ ໂດຍ ແຕ່ວ່າບໍ່ໄດ້ໄປເຄັ່ງຄັດລູກດອກ ໂດຍ ຄິດວ່າມີໂອກາດແລ້ວຊິຖາມລູກວ່າ ໂດຍ ກໍຮັບເງິນໄວ້ກ່ອນ ກໍເລີຍແບບວ່າໄປຊື້ເຄື່ອງໃຊ້ເຮົາວ່າ ຕອນແລງເງິນທີ່ 600,000 ວ່າຊິໄປຊື້ເຂົ້າສານວ່າ ໂດຍ ອໍ ເຂົ້າສານກໍບໍ່ໄດ້ຮອດສອບດອກເນາະ ໂດຍ ຕ້ອງໄປຊື້ກໍມັນບໍ່ຮອດ ເພາະວ່າສອບໜຶ່ງກໍ 750,000 ວ່າຊິເອົາເງິນມາໃຫ້ກໍຊິໄປເອົາເປັນສອບເນາະ ຖ້າວ່າລູກຄືນເງິນໃຫ້ ຖ້າວ່າລູກ ໂດຍ ຍັງບໍ່ໄດ້ຈ່າຍເນາະ ຍັງບໍ່ໄດ້ໃຊ້ ຖ້າລູກໃຊ້ແລ້ວກໍ ພໍ່ຈ່ອຍຂຶ້ນມານີ້ແຫຼະ ຊິໄດ້ຕາມຈຳນວນບໍ່ເນາະ ແມ່ນ ເຈົ້າຄິດແນວໃດ ເຮົາຊິຂໍຖາມເບິ່ງວ່າ ເຈົ້າຄິດແນວໃດເລື່ອງລູກວ່າຢາກປຸກກະຕ໊ອບກະແຕັບຢູ່ໃໝ່ແຫຼະ ຄືວ່າເຮືອນຫຼັງບັກໃຫຍ່ ຄືບໍ່ຢາກອັນນັ້ນ ຄືຊິເອົາມາມີບັນຫາ ແຕ່ວ່າບໍ່ມີນ້ຳມີໄຟເທົ່ານັ້ນ ເຮັດໃຫ້ເບິດເງິນເຮັດຫຍັງເນາະ ອັນນີ້ມັນສ່ວນຂອງລູກເນາະ ທີ່ດິນດອນຕອນຫຍ້າ ຄັນຢູ່ແລ້ວຢ້ານມັນຍາກເນາະ ແບບວ່າຢ້ານມັນມີບັນຫາເກີດຂຶ້ນ ມັນເປັນເຮືອນເປັນທີ່ເປັນທາງທີ່ວ່າຜູ້ໃຫຍ່ເພິ່ນໃຫ້ກັບລູກເນາະ ເປັນ ໂດຍ ຊື່ຂອງລູກ ໂດຍ ແຕ່ຊື່ຂອງພໍ່ກໍຄືບໍ່ມີໃນລູກເນາະ ໂດຍ ກໍເລີຍແບບວ່າຂ້ອຍຄິດໄປໄວ້ນະ ໂດຍ ແບບມັນຊິບໍ່ດີປານໃດ ຊິບໍ່ງາມປານໃດ ໂດຍ ເພາະວ່າມາຢູ່ດິນຂອງລູກເນາະ ມາຢູ່ເຮືອນຊານຂອງລູກ ມາພັກອາໄສໄດ້ ແຕ່ກໍຕ້ອງຫາເປັນຂອງຕົວເອງໄດ້ ຈັ່ງຊີ້ ເພາະມັນຊິຍາກ ໂດຍ ອັນນີ້ໃນຄວາມຄິດຂອງບ່າວວຽງນີ້ ບາງມຸມມອງນະ ອັນນີ້ກໍແລ້ວແຕ່ FC ເພິ່ນຊິເຊື່ອຫຼືບໍ່ເຊື່ອເນາະ ບາງເທື່ອລູກເຫັນແມ່ຢູ່ນີ້ໂລດ ບໍ່ຢາກມາຢູ່ເຮືອນຫຼັງນີ້ບໍ່ຈັກ ຄິດວ່າ ໂດຍ ພໍ່ແມ່ຊິຢູ່ເລີຍບໍ່ຈັກເນາະ ບໍ່ບອດ ປານນັ້ນແຫຼະ ທີ່ວ່າຢ້ານມັນມີບັນຫາ ພະຍາຍາມ ປານນັ້ນ FC ຍັງວ່າຢາກວ່າໃຫ້ຢູ່ຮ່ວມກັນໃນນັ້ນແນວນີ້ເນາະ ໂດຍ ເຮັດຊິຍາກແຫຼະ ອັນນີ້ເລື່ອງນີ້ກໍເຈົ້າຕ້ອງລອງຖາມເບິ່ງເຂົາໂດຍຕົງເນາະ ແມ່ນ ອັນເຈົ້າຄຸຍກັນ ກໍຄືຊິບໍ່ຖາມ ເພາະວ່າຖາມກໍບໍ່ຢາກໄດ້ ບໍ່ ໃຫ້ຖາມແບບນີ້ນະເອື້ອຍ ແບບວ່າ ເປັນໃດພໍ່ແມ່ມາຢູ່ນີ້ ແທ້ໂຕລຳບາກໃຈບໍ່ ແທ້ໂຕຈັ່ງບໍ່ຂຶ້ນມາຢູ່ ແບບນີ້ນະ ແຕ່ຄວາມຕອບຂອງລູກ ຄັນວ່າຊິຕອບ ຂ້ອຍກໍຄິດໄດ້ຢູ່ ລູກຕອບນະ ກໍຄືຊິວ່າບໍ່ເປັນຫຍັງ ແຕ່ໃນໃຈເຂົາບໍ່ພໍໃຈດອກ ທີ່ວ່າເຮົາມາຢູ່ຮ່ວມ ຄວາມຄິດຂອງຂ້ອຍເນາະ ບາງເທື່ອບາງທີລູກຜົວເຂົາຄິດ ເຂົາບໍ່ຄິດກັນເນາະ ແມ່ນ ເພາະວ່າລູກຜົວເຂົາມັນກະ ບາງເທື່ອ ອັນນີ້ໃນອີກສ່ວນໜຶ່ງເດີ ໃນອີກສ່ວນໜຶ່ງນີ້ ນ້ອງຊາຍຜົວນ້ອງຕຸກນີ້ ບາງເທື່ອນີ້ລາວບໍ່ມີສ່ວນນຳເຮືອນຫຼັງນີ້ແຫຼະ ເລີຍບໍ່ຢາກພາເມຍມາຢູ່ ໂດຍ ແລ້ວຢາກຢູ່ກ້ອນກັນກັບແມ່ກັບຫຍັງຫັ້ນແບບນີ້ນະ ເພາະວ່າມັນບໍ່ມີສ່ວນເດ້ ບໍ່ໄດ້ມີສ່ວນຫຍັງເດ້ ໂດຍ ໃນເຮືອນຫຼັງນີ້ ມີແຕ່ອັນນ້ອງຕຸກຜູ້ດຽວຫັ້ນ ທີ່ວ່າມີຊື່ເຂົ້າຮ່ວມ ກະກາຍຫັ້ນນ້ອງຄົນອື່ນກະມີເບິດ ຄືອັນນ້ອງຕິກ ນ້ອງມິກ ຫຍັງ ນ້ອງແຕກະນະ ບາງເທື່ອລາວອາດຈະຄິດໄປແບບນີ້ຫັ້ນນະ ໂດຍ ກໍຄືເນາະ ບໍ່ແຕກຕ່າງກັບຂ້ອຍຄິດນີ້ລະ ແມ່ນໆ ຖ້າບໍ່ມີຊື່ຜົວຢູ່ເນາະ ມີແຕ່ຊື່ ໂດຍ ຂອງລູກ ຂ້ອຍກໍຍັງບໍ່ສະບາຍໃຈ ໂດຍ ຄິດວ່າລູກເຂີຍກໍຄືຊິຄິດຄືຂ້ອຍຄິດນີ້ລະປະ ແມ່ນໆ ສະໄຕດຽວກັນດອກ ແຫຼະພີ່ນ້ອງເອີຍ ລຸ້ນຖ້າທາງພໍ່ຈ່ອຍລາວ ອັນ ເມືອເອົາກະ ບັດເຮົາເມືອສົ່ງນະຄາວດຽວນະ ຫາໄດ້ ລາວມາຖາມໂລດ ໄດ້ມາແລ້ວບໍ່ເງິນ ມາເນາະ ໃຫ້ກັນເບິ່ງແຫຼະເນາະ ມາໃຫ້ FC ເບິ່ງກ່ອນໄດ໋ ແນວໃດ ພໍ່ຈ່ອຍລາວຊິປວດຫົວນຳໄດ້ເລື່ອງ ບໍ່ແລ້ວ ມັນແລ້ວລະ ຄັນໄດ້ເງິນມາກໍຈົບແລ້ວເນາະ ມັນບໍ່ໄດ້ຫຍັງຫຍຸ້ງຍາກດອກ ເປັນໃດ ຂຶ້ນມາ ເຈົ້າຢ່າປວດຫົວນຳຊຸຂ້ອຍເດີ ມັນກໍໄປຕາມ FC ໄປຕາມຜູ້ໃຫຍ່ເພິ່ນຄືກັນ ເຂົ້າມາ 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 ເຂົ້າມານັ່ງນຳກັນອີກບາດນີ້ ເຈົ້າ ພີ່ນ້ອງເອີຍ ກ່ອນອື່ນສະບາຍດີກ້ອງກ່ອນເຈົ້າ ສະບາຍດີ ພໍ່ຈ່ອຍ ເອົາ ເຂົ້າເລື່ອງເລີຍໄດ໋ເນາະ ແມ່ນໆ ໂຈະມານຳໃຫ້ FC ເບິ່ງເລີຍ ເພິ່ນວ່າຕອນແລງນະ ເອົາແລ້ວ ຄືວ່າແບບນັ້ນ ຊື່ເລກຄືບໍ່ຖືກ ແມ່ມົດລາວເວົ້າຢູ່ເມື່ອກີ້ ຕອນລົງໄປພໍ້ກັນມັນເປັນແນວໃດ ຫຼືວ່າເງິນມັນນະບໍ່ມີໃນຖົງບໍ່ ຫຼືວ່າໃດ ບໍ່ໄດ້ຖາມນ້ອງຕຸກບໍ່? ເນາະ ເພິ່ນວ່າຕອນແລງເລີຍ ຈັ່ງມາເອົາເດີ ເພິ່ນວ່າ ເງິນນະໄປຢູ່ນຳໃຜບາດນີ້ ຄັນນ້ອງຕຸກບໍ່ໄດ້ຖື ຫຼືວ່າຖ້າເງິນຜົວອອກບໍ່ ຢ້ານໃຊ້ເບິດແຫຼະເງິນຕົນ ເງິນຄືວ່າບໍ່ທັນໄດ້ຜ່ານຄືນໜຶ່ງນະ ຫາກັນດ້າມຄືນນີ້ ເງິນ 5 ລ້ານນະ ຫາກັນຄົບມື້ນະເນາະ ຊ່ວງນີ້ແຫຼະເຂົາເຂົ້າມາເມື່ອວານ ແມ່ນ ຊ່ວງເວລານີ້ແຫຼະ ເຫັນຖົງຕຶງ ຂ້ອຍລະວ່າອັນນັ້ນບໍ່ແມ່ນກະແຈລົດນີ້ເນາະ ແຈລົດຢາສູບລາວ. ຕຸກນີ້ເລີ່ມອັນນັ້ນແລ້ວ ອັນນີ້ ລາວບໍ່ໄດ້ວ່າແນວໃດບໍ່ ເອົາເມືອສົ່ງ? ບໍ່. ແຕ່ວ່າຕອນແລງຈັ່ງມາເອົາ. ເຈົ້າຄ່ອຍບອກເອົາສອນເອົາເດີລູກເຈົ້ານີ້ ຂ້ອຍເບິ່ງນີ້ຊົງບໍ່ຄືປານໃດແລ້ວນີ້ເນາະ. ຢ້ານບາງເທື່ອກໍອາດຈະເຮັດໃຫ້ເກີດໜີ້ຂຶ້ນອີກເດ້ນີ້ ລາງເທື່ອບໍ່ມີແຕ່ໃຊ້ເບິດແລ້ວ ຊິໄປຫາຢືມຕອນແລງ ໄປຫາຢືມມາໃໝ່ ໃນຄວາມຄິດຂອງເຮົາຫັ້ນນະ ແຕ່ວ່າ ເພາະວ່າມັນເບິດແລ້ວເດ້ ສາເຫດນັ້ນໄດ໋ຊະ. ສະແດງວ່າເງິນກ້ອນນັ້ນນະ ຍັງບໍ່ໄດ້ຢູ່ນຳນ້ອງຕຸກ ດຽວນີ້ນະ ຄັນຢູ່ນຳລາວ ລາວຕ້ອງອັນນັ້ນ ລາວຕ້ອງນັບໃຫ້ແລ້ວເນາະ ພໍ່ຈ່ອຍໄປກີ້ນີ້ນະ. ແມ່ນ. ຫຼືວ່າລາວຕ້ອງຖ້າຖາມຜົວກ່ອນບໍ ຫຼືວ່າໃດ? ເງິນສ່ວນນັ້ນນະ ມັນແທ້ຈິງມັນບໍ່ໄດ້ກ່ຽວກັນແລ້ວກັບຜົວ. ບໍ່ກ່ຽວເດ້ ແຕ່ເງິນອັນເຮັດວຽກເຮັດງານນີ້ ລາງເທື່ອລາວກໍຢ້ານລາວບໍ່ຮູ້ດອກ ນ້ອງຕຸກນີ້ເນາະ ລາງເທື່ອບາງທີເຮົາກໍນັ້ນແຫຼະ ເຮົາມີແຕ່ວ່າໃຫ້ບອກລາວໃໝ່ຫັ້ນແຫຼະ ນ້ອງຕຸກ ແນວໃດກະ ເປັນແບບນີ້ເນາະ ບອກສອນເອົາສຸດຄວາມສາມາດສາກ່ອນ ແນວໃດກະໄດ້. ກ້າບອກຢູ່ບໍ່ ບອກລູກພໍ່ຈ່ອຍ? ກ້າຢູ່ແລ້ວບອກ. ຮະ? ກ້າຢູ່ແລ້ວ. ຄັນບໍ່ຮູ້ວ່າເຂົາຊິຟັງເຮົາຫຼືບໍ່ເນາະ. ແມ່ນ. ບອກໄດ້ຢູ່ເນາະ. ແມ່ນ. ເຈົ້າກະພະຍາຍາມບອກໃຫ້ລູກນະ ຂຶ້ນມາຫຼິ້ນຢູ່ພີ້ແດ່ ມາຫຼິ້ນແດ່ ພໍ່ຢາກລົມນຳ ຈັ່ງຊັ້ນຈັ່ງຊີ້ ເພາະວ່າເຈົ້າໄປຫຼິ້ນໄປລົມນຳຢູ່ພຸ້ນ ມັນບໍ່ສະດວກລົມຢູ່ແລ້ວເນາະ. ມັນບໍ່ໄດ້ເວົ້າເລື່ອງສ່ວນຕົວຢູ່ແລ້ວ ຄັນໄປຫຼິ້ນນະ ມັນຫຼາຍຄົນຢູ່ຫັ້ນ ຄັນຂຶ້ນມາພີ້ຍັງວ່າເນາະແມ່ມົດ. ໂດຍ. ຄັນຂຶ້ນມາຫຼິ້ນພີ້ ເຮົາຢາກເວົ້າຫຍັງເຮົາກໍໄດ້ເວົ້າຫັ້ນນະ ເວົ້ານຳລູກນຳເຕົ້າຕົວເອງ. ທາງນ້ອງຕຸກນີ້ຄືຊິບໍ່ຢາກຂຶ້ນມາດອກເນາະ. ບໍ່ມາດອກ ໃນອັນ ເວົ້າງ່າຍໆວ່າຕັ້ງແຕ່ມີເລື່ອງມີລາວແລ້ວ ເຂົາເຈົ້າບໍ່ໄດ້ຢູ່ເລີຍເຮືອນຫຼັງນີ້ເນາະ. ເຂົາເຈົ້າແຕ່ກີ້ກະ ປ່ອຍເປັນຮ້າງເລີຍ ປ່ອຍເປັນເຮືອນຮ້າງຊື່ ເພາະວ່າປົກກະຕິເຂົາກໍຕ້ອງຢູ່ນີ້ຢູ່ແລ້ວ. ເພາະວ່າຢ້ານອັນບໍ່ຢາກໃຫ້ນ້ອງຕຸກໄປຢູ່ໃສນະ ເພິ່ນຈັ່ງເຄຍໃຫ້ຂຶ້ນມານອນຢູ່ເທິງພີ້ ຄືທາງເພິ່ນເວົ້າໃນນັ້ນ. ແຕ່ຍາກຍ້ອນເນາະ. ແມ່ນ. ເອົາມາຖາມກະບໍ່ຫຍັງບໍ່ອອກ ແລ້ວກະກັບມາສົ່ງ ພີ່ນ້ອງເອີຍ. ແບບວ່າເອົາມາຖາມກໍບໍ່ໄດ້ຄຳຕອບທີ່ດີເລີຍເນາະ ໄດ້ແຕ່ເອົາມາມື້ອື່ນ ໄດ້ແຕ່ເຮົາກໍຮູ້ແລ້ວລະ. ຂ້ອຍ ຕາມຄວາມຄິດຂ້ອຍດອກ ຜູ້ອື່ນຈະຄິດແນວໃດກໍແລ້ວແຕ່ ເນາະ. ເຮົາກໍບໍ່ຢາກຖາມເຄ້ນເຂົ້າໄປກະດໍ້ອີ່ຕົນລາວ ຫັ້ນລາວຍັງບໍ່ຈັກແນວຊິຕອບແຕ່ເຮົາແລ້ວ ນ້ອງຕຸກນະ. ເອົ້າ ຂ້ອຍຂໍຖາມ ສົມມຸດວ່າເນາະ ເງິນກ້ອນນີ້ ເງິນໃນລ້ານໜຶ່ງອັນນີ້ບໍ່ໄດ້ມານີ້ ຊິເຮັດຈັ່ງໃດນີ້ພໍ່ຈ່ອຍ? ສົມມຸດບໍ່ໄດ້ເລີຍນະ. ຖາມພໍ່ຈ່ອຍບໍ່? ແມ່ນ. ເມື່ອກີ້ຖາມມາໄດ້ໝົດເມື່ອກີ້ນີ້ເນາະ. ຖາມພໍ່ຈ່ອຍນະ. ເຈົ້າບໍ່ໄດ້ເຮັດ ເຈົ້າກໍໄດ້ ຊິຄຽດລູກຢູ່ບໍ່ນະ? ຊິຄຽດນະ. ແຕ່ລະເນາະ ຈັກແນວຊິເວົ້າ ໂຍ ເວົ້າກັນກີ້ນີ້ວ່າລົງໄປນີ້ເອົາເລີຍກໍຍັງບໍ່ໄດ້ ວ່າມາແລງເນາະ ບ່າວວຽງ. ແມ່ນ. ເລື່ອງເງິນເລື່ອງຄຳບໍ່ເຂົ້າໃຜອອກໃຜ. ລົດຄັນຊິເວົ້າຂ້ອຍກໍໄດ້ ລົດຕຸກໂທມາເບິ່ງ ຮັບກ່ອນເດີ. ລອງຮັບເບິ່ງຢູ່. ໂທມາຫຍັງອັນນີ້? ເອົ້າ ລໍ ຍັງຢູ່ໃນເຮືອນອັນແມ່ມົດນີ້ ຈັ່ງໃດເນາະ? ທີ່ວ່າເລື່ອງນັ້ນນະ ເລື່ອງເງິນມັນເປັນຈັ່ງໃດກໍອີກວ່າ? ເລື່ອງເງິນນະ ເງິນບ່າວຈິດມອບໃຫ້ນ້ອງຕຸກມື້ວານນີ້ນະ ລວມທັງເບິດນະມັນ 5 ລ້ານ ແລະເງິນສ່ວນຂອງນ້ອງຕຸກນະມັນ 3 ລ້ານ ສ່ວນຂອງແມ່ມົດລະມັນ 2 ລ້ານ ແຕ່ວ່ານ້ອງຕຸກໃຫ້ອັນແມ່ມົດມາພຽງແຕ່ 9 ແສນຫັ້ນນະ ກໍເລີຍຢາກໃຫ້ນ້ອງຕຸກນະເອົາມາສົ່ງພໍ່ຈ້ອຍໃຫ້ຄົບຕາມຈຳນວນ. ໂດຍ. ລະຊ່ຳນັ້ນໜຶ່ງດອກ ມັນເປັນແນວໃດ? ມັນເປັນເງິນອັນຂອງເອື້ອຍມົດເພິ່ນຫັ້ນນະ ມັນບໍ່ແມ່ນເງິນພໍ່ຈ້ອຍ. ມັນບໍ່ແມ່ນເງິນພໍ່ຈ້ອຍ ເປັນເງິນຂອງເອື້ອຍມົດ ເພິ່ນເວົ້ານະ ທາງຜູ້ໃຫຍ່ໃຈດີເພິ່ນນະ ບອກມາແນວນັ້ນ. ມີແຕ່ວ່າ ນັ້ນກໍມີແຕ່ວ່າໃຫ້ເພິ່ນລົງມາເອົາໂລດອ້າຍເອີຍ. ໂອ້ ໃຫ້ພໍ່ຈ້ອຍລົງມາເອົາເລີຍ. ໂດຍ ໂດຍ. ໂອ້ ຄືບໍ່ອັນເຈົ້າແລ່ນເອົາມາໃຫ້ລາວຊະ? ຕຸກເພິ່ນເວົ້າວ່າເພິ່ນຢາກຫັກເອົາຄ່າເງິນທີ່ວ່າຢູ່ໃນໂຮງໝໍເພິ່ນນະ ເພາະວ່າເງິນລ້ານເອັດເພິ່ນກໍບໍ່ເຫັນຫັ້ນນະ. ມັນບໍ່ກ່ຽວກັນ ໂຕນັ້ນນະ ເງິນຄ່າໂຮງໝໍໄປປົວໂຕເອງ ພັດຊິເອົານຳຜູ້ອື່ນ ມັນກໍບໍ່ໄດ້ແລ້ວ ມັນບໍ່ ແລ້ວວ່າ ຖ້າວ່າອີ່ຫຼີກໍນ້ອງກໍບໍ່ວ່າຫຍັງດອກ ເພາະວ່າແຕ່ວ່ານີ້ນັ້ນ ມັນບໍ່ໄດ້ເຫັນມາໃຊ້ຈ່າຍຫຍັງກັບໃນພວກນ້ອງກໍໄດ້ ເພາະວ່ານ້ອງກໍບໍ່ຈັກນຳເພິ່ນດອກ ມີແຕ່ວ່າໃຫ້ເພິ່ນລົງມາເອົາ ນ້ອງບໍ່ວ່າງເນາະອ້າຍ. ມີແຕ່ວ່າຂ້ອຍຊິບອກລາວໄປເອົາຊັ້ນນະ. ໂດຍ ໂດຍ. ຄັນລາວບໍ່ໄປເອົາກໍຂ້ອຍນີ້ແຫຼະຊິໄປເອົາຂຶ້ນມາໃຫ້ລາວ. ເຈົ້ານັ້ນແຫຼະ ແລ່ນອອກມາ ໃສ່ຄວາມຄິດ ໄດ້ບໍ່ ບອດ ໂທມາຖາມເລື່ອງເງິນ ສະແດງວ່າ ຢູ່ນຳຜົວ ເຂົາບໍ່ຢາກໃຫ້ ເວົ້າງ່າຍໆ ຊະ ຫັກເງິນຄ່າໂຮງໝໍ ຫັກຄ່າອີ່ຫຍັງ ເງິນໃຊ້ຈ່າຍເບິດ. ຊິແມ່ນເງິນອັນບ່າວລາວມັນມາໃຫ້ໃຊ້ໜີ້ອັນນັ້ນແລ້ວ. ເອົາໃຊ້ໜີ້ກໍເງິນໂຕສ່ວນໃຊ້ໜີ້ເດ້ ເຮົາຢືມເດ້ອັນນັ້ນ. 5 ລ້ານ. ໂອ້ຍ ໃຊ້ໜີ້ທັງປູກທັງຫຍ້າເພິ່ນລະ 2 ລ້ານ 5. ຈັ່ງໃດບໍ່ວຽງ ໃຫ້ພໍ່ຈ້ອຍລົງເອົາບໍ່ ຫຼືເຈົ້າຊິລົງເອົາ? ເຈົ້ານະ ແລ້ວມາໃຊ້ທັງອັນ ບໍ່ ບໍ່ ເຈົ້ານະ ຢືມໝໍນັ້ນຢູ່ ໃຊ້ຂ້ອຍລົງໄປເອົາ. ໂດຍ. ລ້ານສີ່. ເຈົ້າລົງໄປເອົາເລີຍດຽວນີ້ເລີຍ. ແຕ່ຍັງລ້ານ ຈັກໜ້ອຍຄັນເຖິງແລ້ວກໍເຂົາວ່າໄປທາງໃໝ່ແຫຼະ ມັນຊິບໍ່ໄດ້ ເອົາມາໃຫ້ຂ້ອຍໃຫ້ໄດ້ ເນາະ ເວົ້າແບບບໍ່ນັ້ນເນາະ. ແມ່ນ ເອົາມາໃຫ້ຂ້ອຍໃຫ້ໄດ້ ຂ້ອຍບໍ່ຍອມແລ້ວ. ພາຍໃນ ເມື່ອກີ້ຂ້ອຍອ່ອນນ້ອມແລ້ວ ໃຊ້ມາຄຳແຂງກັບຂ້ອຍນີ້. ຟັງສຽງແລ້ວເຈົ້າບໍ່ຍອມປານໃດບາດນີ້. ເອີ ຂ້ອຍບໍ່ຍອມແລ້ວ ຂ້ອຍຄົນສູ້ຄົນເດ້ ຄັນສູ້ບໍ່ເຂົ້າເລື່ອງ. ໝໍແລ້ວເງິນຍັງເງິນລ້ານເອັດ. ໂດຍ. ຈັກໜ້ອຍຄ່ຳມາວ່າ ມາແດ່ພໍ່ເງິນ ໄປຍື່ນອັນນັ້ນ ຜົນກວດເລືອດ ເຂົາວ່າ ເອົາໃຫ້ ໃຊ້ນຳຂ້ອຍ ເບິດ ຕອນແຕ່ຂ້ອຍບໍ່ຢູ່ນະ. ແມ່ນ ຕອນທຳອິດເງິນຍັງລ້ານເອັດ ເງິນກິນຫຍັງກໍຢູ່ ໄປຍື່ນໃຫ້ລູກຫັ້ນ ທຳອິດຫັ້ນກໍ 2 ແສນ. ຢ້ານວ່າເພິ່ນບໍ່ກ້າຢາກເອົານຳຫັ້ນນະ. ຢາກຫຍັງລະຊື້ກິນ ບອກລູກຊື້ກິນເດີ. ຢ້ານວ່າຂາດຢາສູບຢາຫຍັງກໍໃຫ້ເພິ່ນ. ໂອ້ ເນາະ ບາດ ໃຫ້ຢູ່ຕະຫຼອດ. ເຈົ້າກໍໃຫ້ລູກຕະຫຼອດຢູ່ເນາະ ໃນຊ່ວງນັ້ນເນາະ. ຕະຫຼອດຢູ່ໃນໂຮງໝໍ ແມ່ເຂົາບໍ່ເຄີຍຍື່ນ ພໍ່ເຂົາບໍ່ເຄີຍຍື່ນ. ເງິນລາວເອົາໃຫ້ວ່າເງິນລ້ານໜຶ່ງອັນນັ້ນນະ. ໂດຍ ວ່າບໍ່ໃຫ້ສິ້ນເປືອງໃນຄ່າເຮືອນຄ່າຢາ. ເປືອງນຳກັນເບິດ ຊື້ກັບເຂົ້າກັບນ້ຳ ຄ່ານ້ຳມັນລົດ ຄ່າຈອດລົດຈັກ ແລ່ນຫັ້ນແລ່ນນີ້. ແມ່ນໆ ເບິດແນວຊິ ຢ່າມາໃສ່ອາລົມກັບຂ້ອຍ. ເພິ່ນກໍມາຊ່ວງມາກັບນ້ອງແຕ້ຫັ້ນກໍຕິ. ນີ້ແຫຼະ ເສຍສ່ຳໃດ ແຕ່ວ່າມັນ ອາລົມຂອງເຂົາມັນບໍ່ໄດ້ຍອມຫຍັງຈັກດີ້ນະ. ຄວາມດີຂອງຂ້ອຍມີ ແຕ່ຄວາມແຄ້ນຂອງຂ້ອຍກໍມີຄືກັນ. ນ້ອງຕຸກນີ້ມັນບໍ່ ລາວ ເປັນຂອງຕົວເອງ ນ້ອງຕຸກ ເວົ້າບໍ່ໄດ້. ບໍ່ມີຜູ້ໃດຮັບໄດ້ດອກໄປ. ຂ້ອຍນີ້ທົນທີ່ສຸດ ຂ້ອຍຮັບເລື່ອງອີ່ຫຍັງນະ ຄັນຂ້ອຍທົນບໍ່ໄດ້ ບໍ່ມີໃຜຮັບໄດ້ຈັກຄົນ. ໂອ້ຍ ບາດນີ້ຊິເຮັດຈັ່ງໃດເນາະ ເທື່ອ ຄືກັນ ບໍ່ ກັບເພິ່ນບອກເຈົ້າໄປເອົາ ຄືກັນກັບກະຕຸກນ້ຳທີ່ຮ້າຍນ້ຳ. ບໍ່ຈ້ອຍນີ້ບໍ່ກ້າລົງເອົາບໍ່ເຈົ້າ ລູກຕົວເອງ. ລົງເອົາກໍຄືຊິບໍ່ໄດ້. ບໍ່ໃຫ້ເຈົ້າຫັ້ນຫຍັງວ່າ ເນາະ ເຈົ້າຢາກໃຫ້ຂ້ອຍໄດ້ຫະ. ຢາກໃຫ້ໄດ້ແຫຼະ ຂ້ອຍ ແມ່ນ ລາວລົງເອົາ ພໍ່ຈ້ອຍລົງເອົາໂລດ. ຕອນແຕ່ບິດບໍ່ໃຫ້ເຈົ້າຫັ້ນລະ. ຊັ້ນຂ້ອຍກັບບ່າວວຽງໄຊຊິແລ່ນລົງເອົາມາໃຫ້. ແມ່ນ ແມ່ນ ໄປເອົາໂລດ. ແບບວ່າຄຳວ່າທາງພໍ່ຈ້ອຍລົງໄປນີ້ ມັນຄືຊິຍາກ ເຂົາກໍຊິຫາແນວເວົ້າຄືເກົ່າ ໄປເລີຍ ແລ້ວກໍອັນນັ້ນ. ໂອເຄ ຂ້ອຍຊິເອົາມື້ນີ້. ໂອເຄ ຂ້ອຍຊິແລ່ນລົງເອົາກັບບ່າວວຽງໄຊ. ເປັນອັນນີ້ນະ ຂ້ອຍຍອມລູກມາຫຼາຍແລ້ວ. ໃນເມື່ອເວົ້າແບບນີ້ເນາະ ເວົ້າກັບເຂົາເລີຍ ໄປເລີຍ ບໍ່ວ່າມັນດອກ. ແມ່ມົດ ຕອນນີ້ລາວສູນ. ຂ້ອຍເປັນຄົນເກັບກົດ. ພີ່ນ້ອງເອີຍເນາະ ຄວາມວ່າເນາະ ມີແຕ່ວ່າຖ່າຍຄລິບນີ້ຈົບແລ້ວໄປເອົາ ເທົ່ານັ້ນແຫຼະມາໃຫ້. ໂດຍ. ດຽວມັນຈຳເປັນລະເດ້. ທີ່ຈິງມັນອັນ ຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມັນບໍ່ແມ່ນອັນເຮົາສ່ຳໃດ ອັນຊິມາສໍ້ນຳເລື່ອງເງິນໂຕນີ້ນະ. ມັນບໍ່ແມ່ນ ໃຈ FC ກໍຮ້າຍເຮົາອີກແລ້ວອັນນີ້. ຈິງບໍ່ກ່ຽວກັບເຮົາ. ມັນບໍ່ກ່ຽວກັບເຮົາອີກ ໜຶ່ງມາກະອັນນັ້ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມອບໝາຍໃຫ້ຜູ້ອື່ນແລ້ວນະ ນີ້ມາເກີດເລື່ອງເກີດລາວຂຶ້ນມາອີກ. ດີບໍ່ໄດ້ ຜູ້ບໍ່ເຂົ້າໃຈຊິດ່າເຮົາອີກເນາະ. ແມ່ນຫັ້ນແຫຼ້ວ ແນ່ນອນຢູ່ແລ້ວໂຕນີ້ນະ ໂດນດ່າອີກແລ້ວອັນນີ້ນະ. ຈິງ ເຮົາກໍມາຕາງໜ້າຜູ້ອື່ນຊື່ ໆ. ແມ່ນ. ຄັນມອບໃຫ້ເຮົານີ້ ແຮ່ງວ່າເຮົາຈັດເຂົ້າມາຄູ່ມື້ຢູ່ເນາະ. ໂດຍ. ມອບໃຫ້ ນະ ຢ່າລະ ບໍ່ເວົ້າເຖິງ ມັນໃຜຊິຈັກວ່າມັນຊິເກີດຂຶ້ນເນາະ ພໍ່ຈ້ອຍ. ແມ່ນ. ຂ້ອຍນະ ໃຫ້ຂ້ອຍລົງໄປເອົາຜູ້ດຽວນີ້ ຂ້ອຍເວົ້າຕົງໆ ຂ້ອຍບໍ່ກ້າ ຄັນບ່າວວຽງບໍ່ໄປນຳນະ. ຂ້ອຍຍັງຍາກຢູ່ເລີຍດຽວນີ້ນະ ຂ້ອຍຍັງຄຶດຢູ່ເລີຍດຽວນີ້ນະ ເວົ້າຕົງໆໂລດນະ ມັນ ມັນເປັນເລື່ອງເປັນ ມັນອັນນັ້ນແລ້ວ. ເລື່ອງມັນເປັນແບບນີ້ແລ້ວເນາະ. ໂອ້ຍ ເບິ່ງຂ້ອຍເຂົ້າຮົ່ມນີ້ ໜ້າຕາເດີ ຮ້ອນບໍ່? ຮ້ອນແຮງ. ເຮັດແນວໃດພໍ່ຈ້ອຍ ລົງໄປນຳກັນເບິດສາວນີ້ປະ ຫຼືໃຫ້ຂ້ອຍໄປສອງຄົນ ຫຼືບ່າວວຽງບໍ່? ເຈົ້າໄປກັບພໍ່ຈ້ອຍຫັ້ນແຫຼະ ຂ້ອຍຊິບໍ່ໄປ ຂ້ອຍ ວ່າ ເອົາດີໄດ໋. ຈັ່ງໃດບາດນີ້ ມັນ ໜຶ່ງມາກະໂຕນີ້ ທັງທີ່ຈິງຕອນແລກນະ ບ່າວວຽງບໍ່ຮັບປາກແລ້ວ ທີ່ເພິ່ນມອບໃຫ້ເຂົ້າມານະ ບາດນີ້ເຂົ້າມາບັດ ມັນຢ້ານບໍ່ອ່ອນບໍ່ຍອມກັນຫັ້ນນະພີ່ນ້ອງ. ບາງເທື່ອບາງທີເນາະ ມັນປຶງປັງໃສ່ກັນ ໂດຍຈະແຮ່ງຊິຍາວໄປມື້ໜ້າ ຊາບ່າວວຽງຄິດ ອັນນີ້ນະ ໃນຄວາມຄິດຂອງບ່າວວຽງ ຍັງຄິດຢູ່ພີ່ນ້ອງເອີຍເນາະ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ເດີພີ່ນ້ອງເນາະ. ມັນໄດ້ເກີດແລ້ວໃນເລື່ອງແບບນີ້ FC ຟັງເອົາເນາະ ໃນຄລິບເມື່ອກີ້ນີ້ແຫຼະ ຟັງສຽງຟັງຫຍັງເອົາພີ່ນ້ອງເອີຍເນາະ. ມັນກໍບໍ່ແຕກຕ່າງກັບຊ່ວງທີ່ມັນເກີດເລື່ອງກັບບ່າວຕຽງດອກພີ່ນ້ອງ. ຄລິບນີ້ບ່າວວຽງກໍຊິຈົບໄວ້ສ່ຳນີ້ແຫຼະພີ່ນ້ອງ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.